ສະບາຍດີ, ພວກເຮົາ TP Link ລາວ ນັບຕັ້ງແຕ່ມື້ນີ້ຫາວັນທີ 31 ມີນານີ້ ພວກເຮົາມີໂປຣໂມຊັນເກົ່າແລກໃໝ່. ບັນດາທ່ານທີ່ມີລະບົບ Wi-Fi ຢູ່ແລ້ວ, ທ່ານສາມາດປ່ຽນມາໃຊ້ເປັນລະບົບ Wi-Fi ແບບໃໝ່ທີ່ທັນສະໄໝ, ໂດຍທີ່ທ່ານນຳເອົາ Wi-Fi ທີ່ມີຢູ່ແລ້ວ, ບໍ່ວ່າຈະເປັນລຸ້ນ ຫຼື ຍີ່ຫໍ້ໃດກໍໄດ້, ສາມາດມາແລກເປັນສ່ວນຫຼຸດສຸດພິເສດ. ເຊິ່ງລະບົບຂໍ້ມູນຂອງ Wi-Fi ແບບໃໝ່ນີ້ຈະມີລາຍລະອຽດດັ່ງລຸ່ມນີ້. ລະບົບ Omada Wi-Fi Controller ນີ້ເປັນລະບົບ Wi-Fi Hotspot ທີ່ເປັນ Business Solution ສຳລັບທຸລະກິດຮ້ານອາຫານ, ໂຮງແຮມ, ອາພາດເມັນ, ຣີສອດ, ໂຮງໝໍ, ໂຮງຮຽນ ແລະ ສະຖານທີ່ອື່ນໆ. ໃນນີ້ທັງຕົວຊອບແວ ແລະ ຮາດແວຂອງ Omada ຈະເປັນຂອງໂຮງງານ TP Link ຜະລິດຂຶ້ນມາໂດຍສະເພາະ, ນຳໃຊ້ເຂົ້າເພື່ອຄວາມສະດວກໃນການຈັດການຊອບແວ ເຊັ່ນ ຈັດການລະບົບຜ່ານຄລາວໂດຍໃຊ້ແອັບເທິງມືຖື ຫຼື ເວັບບຣາວເຊີ ເພື່ອກວດສອບການແກ້ໄຂບັນຫາຕ່າງໆ ໂດຍທີ່ເຮົາບໍ່ຕ້ອງເຂົ້າໄປເຖິງສະຖານທີ່. ມີ Portal Login ໃຫ້ຜູ້ໃຊ້ງານ Wi-Fi ຫຼາຍຮູບແບບ ເຊັ່ນ ກຳນົດເປັນ Voucher Code, Password, Facebook, Check in Page ແລະ SMS. ຈຳກັດຄວາມໄວ, ໄລຍະເວລາ, ປະລິມານຂອງ Data ໃຫ້ກັບແຕ່ລະຜູ້ໃຊ້ງານ Wi-Fi. ມີເທັກໂນໂລຢີ Mesh ລວມສັນຍານຂອງ Access Point ໃຫ້ເປັນອັນດຽວກັນ. ຄວບຄຸມ Access Point ໄດ້ສູງສຸດເຖິງ 50 ຕົວ, ຮອງຮັບຜູ້ໃຊ້ງານໄດ້ເຖິງ 1,500 User. ຕົວເຄື່ອງນ້ອຍ, ກະທັດຮັດ ແລະ ໜ້າອິນເຕີເຟສສວຍງາມ. ຕິດຕັ້ງລົງໃນບັນຊີຄລາວໜຶ່ງ Account ສາມາດຮອງຮັບໄດ້ຫຼາຍສາຂາ. ພວກເຮົາມີທີມງານສຳຫຼວດ ແລະ ໃຫ້ຄຳປຶກສາຟຣີເຖິງສະຖານທີ່, ເຊິ່ງໂປຣໂມຊັນສິນຄ້ານີ້ຈະມີຈຳນວນຈຳກັດ. ທ່ານໃດສົນໃຈສາມາດສອບຖາມລາຍລະອຽດເພີ່ມເຕີມຕາມຮ້ານຄ້າຕົວແທນຂອງ TP Link ລາວ ທີ່ເຂົ້າຮ່ວມໂຄງການດັ່ງນີ້. ນະຄອນຫຼວງວຽງຈັນມີຮ້ານ WW Computer, ຮ້ານສຸພະໄຊຄອມພິວເຕີ, IT Corner ແລະ ຮ້ານ iTech. ຕົວແທນຈຳໜ່າຍພາກໃຕ້ມີຮ້ານສົມຫວັງ OA.